ໃຫ້ເດັກນ້ອຍກ່ອນນະ. ໃສເນາະແຈກເງິນ? ຫຶ? ອາຈານສັງວານບໍ່ຢູ່ຕົວະນີ້. ເອີຍ ໝາກມ່ອນ. ອາຈານສັງວານ ຂໍກິນໝາກມ່ອນແດ່ເດີ. ເອີ ເລີດ ໂອເຄ ຂໍຊີມແດ່ເດີ ໜ້ອຍໜຶ່ງ. ບໍ່ກິນຫຼາຍດອກ ກິນໜ້ອຍດຽວ ໜ້ອຍດຽວແທ້ເດີ. ໜ້ອຍດຽວ ໜ້ອຍດຽວ ບໍ່ຫຼາຍດອກ ກິນພໍເປັນຢາ ໜ້ອຍໜຶ່ງ ສອງໜ່ວຍ ສາມໜ່ວຍ ສີ່ໜ່ວຍ. ວ້າຍ ມາເດີ ມາເດີ ບໍ່ໄດ້ເອົາຫຼາຍນະ ບໍ່ໄດ້ເອົາຫຼາຍ ເອົາແຕ່ສາມໜ່ວຍ. ດີຕໍ່ສຸຂະພາບ. ມີໃຜຢູ່ບໍ່? ມີຄົນຢູ່ບໍ່? ເຊື່ອງໃສເນາະ ນັກຮຽນຈັ່ງຊິບໍ່ເຫັນເນາະ. ຫ້າມຊອກເດີ ຫ້າມຊອກເດີ. ເຊື່ອງ ເຊື່ອງກ່ອນ. ເຫັນຕິ ຄືຊິບໍ່ມີ. ໄປແລ້ວ. ເອົ້າ ມື້ນີ້ນັກຮຽນໄປໃສເບິດ? ນັກຮຽນບໍ່ຢູ່ຈັ່ງຊີ້ ເຮົາກໍຕ້ອງເຊື່ອງເງິນໄປເລີຍ. ຢ່າບອກໃຜເດີວ່າເຮົາເຊື່ອງເງິນຢູ່ນີ້. ເອົາເປັນວ່າຮູ້ແຕ່ເຮົາເທົ່ານັ້ນ. ຢູ່ນີ້ກໍມີ ຢູ່ນີ້ກໍມີ ຢູ່ນີ້ກໍມີ. ອຸ້ຍ ບໍ່ເຫັນຕິ. ເອີ ອຸ້ຍ ບໍ່ເຫັນ ຈອບແລ້ວ. ເຊື່ອງ ເຊື່ອງ ເຊື່ອງ. ຢູ່ນີ້ກໍມີເດີ ໃຜເຫັນລະມາຊອກເດີ. ຢູ່ນີ້ກໍມີ ຢູ່ນີ້ກໍມີ ຢູ່ນີ້ກໍມີ. ກາບສະບາຍດີ FC ທີ່ໜ້າຮັກທຸກຄົນເນາະ. ມື້ນີ້ອ້າຍເທົາກະມາເຊື່ອງເງິນອີກແລ້ວ ມາເຊື່ອງເງິນອີກແລ້ວ ມາເຊື່ອງເງິນອີກແລ້ວ. ທີນີ້ກະແຈກຄືເກົ່າເນາະ ແຈກໂຊກກ່ອນປີໃໝ່ລາວເນາະ ເພາະວ່າອາທິດໜ້າຍັງທັນຢູ່ ແລ້ວອາທິດຕໍ່ໄປຈະເປັນພັກປີໃໝ່ລາວເນາະ. ຊ່ວງນີ້ມາຊອກເອົາເງິນນຳແມ່ເຖົ້າກ່ອນ ແລ້ວຄ່ອຍໄປຫຼິ້ນປີໃໝ່ລາວເດີ. ເຊິ່ງເບາະແສຈະມີຢູ່ບ່ອນໃດແດ່ນັ້ນ ດຽວອ້າຍເທົາພາໄປເລີຍ ໄປຊອກເລີຍເນາະ. ບໍ່ມີຕິ ຄືຊິບໍ່ມີຕິ ເຊື່ອງຊິດີຫວາ ໄດ້ບໍ່ ມີບໍ່? ເອີ ປອດຄົນ ປອດຄົນ ຊິຕ້ອງເຊື່ອງ. ໃຜເຫັນລະມາຊອກເດີ. ກາບສະບາຍດີ FC ທີ່ໜ້າຮັກທຸກຄົນເນາະ. ມື້ນີ້ອ້າຍເທົາກະມາເຊື່ອງເງິນອີກແລ້ວ ມາເຊື່ອງເງິນອີກແລ້ວ ມາເຊື່ອງເງິນອີກແລ້ວ. ທີນີ້ກະແຈກຄືເກົ່າເນາະ ແຈກໂຊກກ່ອນປີໃໝ່ລາວເນາະ ເພາະວ່າອາທິດໜ້າຍັງທັນຢູ່ ແລ້ວອາທິດຕໍ່ໄປຈະເປັນພັກປີໃໝ່ລາວເນາະ. ຊ່ວງນີ້ມາຊອກເອົາເງິນນຳແມ່ເຖົ້າກ່ອນ ແລ້ວຄ່ອຍໄປຫຼິ້ນປີໃໝ່ລາວເດີ. ເຊິ່ງເບາະແສຈະມີຢູ່ບ່ອນໃດແດ່ນັ້ນ ດຽວອ້າຍເທົາພາໄປເລີຍ ໄປຊອກເລີຍເນາະ. ສະບາຍດີ FC ທີ່ໜ້າຮັກທຸກຄົນເນາະ. ມື້ນີ້ອ້າຍເທົາກະມາເຊື່ອງເງິນອີກແລ້ວ ມາເຊື່ອງເງິນອີກແລ້ວ ມາເຊື່ອງເງິນອີກແລ້ວ. ທີນີ້ກະແຈກຄືເກົ່າເນາະ ແຈກໂຊກກ່ອນປີໃໝ່ລາວເນາະ ເພາະວ່າອາທິດໜ້າຍັງທັນຢູ່ ແລ້ວອາທິດຕໍ່ໄປຈະເປັນພັກປີໃໝ່ລາວເນາະ. ຊ່ວງນີ້ມາຊອກເອົາເງິນນຳແມ່ເຖົ້າກ່ອນ ແລ້ວຄ່ອຍໄປຫຼິ້ນປີໃໝ່ລາວເດີ. ເຊິ່ງເບາະແສຈະມີຢູ່ບ່ອນໃດແດ່ນັ້ນ ດຽວອ້າຍເທົາພາໄປເລີຍ ໄປຊອກເລີຍເນາະ. ເນາະທຸກຄົນ ຕາມເບາະແສທີ່ເຮົາເຊື່ອງ ຢູ່ຊັ້ນສອງເນາະ ຊັ້ນສອງ ຊັ້ນສອງຫຼາຍເຕີບເດ້ ຊັ້ນສອງ ຊັ້ນສອງນີ້ຟາກລະສອງເນາະ ຟາກນີ້ກໍມີສອງ ແລ້ວກໍຟາກນັ້ນກໍມີສອງເນາະ ຟາກນັ້ນເນາະ ມັນກໍສອງບ່ອນເນາະ ແຖວປ່ອງຢອກປ່ອງຢ້ຽມ ໜ້າຕອກໜ້າໂຕະເນາະ ຂອງໃຜກໍຢ່າລືມຊອກເບິ່ງເດີ ບໍ່ເຊື່ອງຍາກເນາະ ເຊື່ອງງ່າຍໆເນາະ ໃຫ້ທຸກຄົນໄດ້ນຳກັນເນາະ ໃຜຊອກເກັ່ງ ຊອກເຫັນດີ ມາໂຮງຮຽນໄວໆເດີ ຄັນມາຊ້າກໍບໍ່ທັນ ເດັກນ້ອຍເຂົາເຈົ້າ ນ້ອງໆເຂົາເຈົ້າຊອກໄວອີ່ຫຼີເນາະ. ໄປ ເຮົາໄປເບິ່ງຊັ້ນສາມກັນເລີຍເນາະ ຊັ້ນສາມ ຊັ້ນສາມ ເຮົາມາເບິ່ງຊັ້ນສາມ. ໂອ້ຍ ດອກອັນນີ້ດອກຫຍັງພີ່ນ້ອງ ຄືງາມແທ້. ອໍ ດອກອັນນີ້ງາມກະລັກກະເລາະ ງາມອີ່ຫຼີເດ້. ສີດອກໄມ້ແບບນີ້ບວກກັບສີຂຽວຂອງໃບໄມ້ເນາະ ອ່ອນໆ ໂອ້ ງາມຫຼາຍ. ນີ້ກໍຊັ້ນສາມ ຊັ້ນສາມກໍຄືກັນເດີ ຊັ້ນສາມກໍມີຄືກັນເນາະ. ຊັ້ນສາມນີ້ຫ້ອງໜຶ່ງ ບ່ອນໜຶ່ງ ຊັ້ນສາມນີ້ເນາະ ຂ້ອນຂ້າງຫຼາຍໜ້ອຍໜຶ່ງ ຊັ້ນສາມນີ້ ແຕ່ລະຟາກເນາະ ຟາກລະສາມບ່ອນ ລວມແລ້ວເປັນຫົກບ່ອນຢູ່ຊັ້ນສາມ ບໍ່ໄດ້ໜ້ອຍໆເດ້ເນາະ ຫົກບ່ອນພີ່ນ້ອງ. ໃຜຫູໄວຕາດີມາຊອກເດີ ຊັ້ນສາມ ຟາກນີ້ກະສາມບ່ອນເນາະ ຟາກນັ້ນກໍມີເນາະ ຟາກນັ້ນເນາະ ຟາກນີ້ກໍມີ ຟາກນີ້ກໍມີຄືກັນ ແຖວປ່ອງຢອກປ່ອງຢ້ຽມບໍ່ ແຖວໜ້າຕອກໜ້າໂຕະບໍ່ຊີ້ເນາະ. ໃຜນັ່ງແລ້ວກໍຢ່າລືມຊອກເບິ່ງເດ້ເນາະ ຫັນຊ້າຍຫັນຂວາ ຫັນລົງລຸ່ມນຳ ຂຶ້ນເທິງຄືຊິບໍ່ມີ ຫັນຊອກເບິ່ງ. ຄັນຖ້າຫາກວ່າເຫັນກໍເກັບໄວ້ແລ້ວເອົາມາແລກນຳອ້າຍເທົາເດີ ໃຜຈະເປັນຜູ້ໂຊກດີໄດ້ເງິນກ່ອນປີໃໝ່ລາວເນາະ. ຢ່າລືມວ່າເຮົາແລກກັນທຸກໆວັນພຸດເນາະ ຕອນ 12 ໂມງ 12 ໂມງເຄິ່ງເນາະ ພ້ອມຫຼິ້ນກິດຈະກຳ ມາລຸ້ນນຳກັນ. ກິດຈະກຳທີ່ນີ້ຊິແມ່ນຫຍັງເນາະ ເຮົາມາລຸ້ນນຳກັນເນາະ. ເຮົາຂຶ້ນໄປເບິ່ງຊັ້ນສີ່ກັນເລີຍເນາະ. ຊັ້ນສີ່ນີ້ກໍມີເດ້ ຊັ້ນສີ່ກໍມີຫຼາຍບ່ອນຢູ່ເດ້ ຊັ້ນສີ່ກໍມີສີ່ຫ້າບ່ອນນີ້ແຫຼະ ຊັ້ນສີ່ເນາະ ຊັ້ນສີ່ບໍ່ຜິດເນາະ. ຊັ້ນສີ່ ຊັ້ນສີ່ ແຖວຫ້ອງຮຽນ ຫ້ອງ 52 ເນາະ ມ.52 ກໍມີເດີ ແຖວປ່ອງຢອກປ່ອງຢ້ຽມເນາະ 52 ນະ ອັນໜຶ່ງ ຊັ້ນສີ່ກະຟາກລະສອງເນາະ ເຮົາຊິບໍ່ຜິດ ຫ້ອງລະສອງ ຫ້ອງຟາກນີ້ສອງບ່ອນ ຫ້ອງເປັນຫ້ອງແບບຄອມພິວເຕີບໍ່ ຫ້ອງວິຊາການຈັ່ງຊີ້ ເຮົາຈະບໍ່ເຊື່ອງເນາະ ເຊື່ອງບໍ່ໄດ້ ເຊື່ອງບໍ່ໄດ້ຫ້ອງວິຊາການ. ໄປເບິ່ງຟາກນັ້ນ ຟາກນັ້ນ ຟາກນັ້ນມີ ຟາກນັ້ນເນາະ ນີ້ຄືຟາກຫ້ອງພັກຄູ ຫ້ອງພັກຄູເຊື່ອງບໍ່ໄດ້ ບໍ່ເຊື່ອງ ຕ້ອງພິມເອົາ 71 ຈັ່ງຊີ້ເນາະ 71 ກໍມີເນາະ. ໃຜຫູໄວຕາດີກໍຊິເຫັນເນາະ ມ.71 ເນາະ ມ.71 ກໍມີ 72 ເດ້ 72 ກໍມີຄືກັນເນາະ 72 ກໍມີ 2 ກໍມີຄືກັນເນາະ 72 72 72 ກໍມີຄືກັນ. ເປັນຫ້ອງ ມ.53 ມ.53 ມີເດ້ ມ.53 ກໍມີເນາະ ລອງຊອກໆເບິ່ງເດີ ມ.53 ເນາະ 53 ກໍມີຄືກັນ. ໃຜຫູໄວຕາດີລະມາຊອກກັນເດີ. ອ້າວ ຊ່ວງນີ້ດອກໄມ້ນີ້ເປັນງາມອີ່ຫຼີເດ້ ສະອອນ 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 ງາມແທ້ໆ ດອກຄູນກໍເຫຼືອງອາລ່າມເນາະທຸກຄົນ. ບັດນີ້ເຮົາຊິມາເບິ່ງຢູ່ຊັ້ນສອງກັນ ຊັ້ນສອງ ຊັ້ນສອງຟາກນັ້ນເຮົາເບິ່ງແລ້ວເນາະ ຊັ້ນສອງຟາກນັ້ນ ຟາກນັ້ນເຮົາເບິ່ງແລ້ວ ຟາກນັ້ນກໍມີເນາະ ຮົາກໍແຈ້ງວ່າຟາກນີ້ກໍມີຊັ້ນສອງເນາະ. ຟາກນີ້ມີສອງບ່ອນພຸ້ນແຫຼະນະ ສອງບ່ອນ ສອງບ່ອນ ຊັ້ນສອງ. ຢ່າລືມມາຊອກເດີ ໂອ້ຍ ບັກບານພຸ້ນແຫຼະ ມັນກໍຍັງໃຊ້ໄດ້ຢູ່ເດີ ບັກບານ. ໄປ ເຮົາລົງໄປເບິ່ງຊັ້ນລຸ່ມກັນ. ຊັ້ນໜຶ່ງນີ້ ອ້າຍເຖົ້າແຈກຫຼາຍອີ່ຫຼີ ຊັ້ນໜຶ່ງນີ້ ຊັ້ນໜຶ່ງນີ້ມີເກືອບເປັນ 10 ບ່ອນເນາະ ຊັ້ນໜຶ່ງເນາະ ຫຼາຍອີ່ຫຼີ ຊັ້ນໜຶ່ງນະ. ຊັ້ນໜຶ່ງ ຊັ້ນໜຶ່ງ ຊັ້ນໜຶ່ງຢູ່ແຖວນີ້ເນາະ ຊັ້ນໜຶ່ງເນາະ. ຊັ້ນລຸ່ມນີ້ ອ້າຍເຖົ້າຈະເຊື່ອງໄວ້ ບໍ່ຄ່ອຍຢູ່ໃນປານໃດເດີ ບໍ່ຄ່ອຍຢູ່ໃນຫ້ອງຮຽນປານໃດ ຈະເນັ້ນລົງໄປທີ່ສະໜາມກິລາ ບ່ອນຕົ້ນໝອກຕົ້ນໄມ້ເປັນສ່ວນໃຫຍ່ເນາະ ບ່ອນນີ້ເນາະ. ແຕ່ລະຕົ້ນໄມ້ອ້ອມແອ້ມແຖວນີ້ບໍ່ ລອງຊອກເບິ່ງເດີ ຕົ້ນໄມ້ຫຼາຍກວ່າ. ຖາມໂຮງຮຽນວ່າມີບໍ່? ໂຮງຮຽນແຖວນີ້ມີເນາະ ໂຮງຮຽນຊັ້ນໜຶ່ງມານີ້ເນາະ ຫ້ອງຮຽນມານີ້ ມານີ້ ມານີ້ ມານີ້ຈົນຮອດ ນັ້ນແຖວມີເນາະ. ຊັ້ນໜຶ່ງ ຊັ້ນໜຶ່ງ ສ່ວນຫຼາຍຊັ້ນໜຶ່ງຈະເນັ້ນເປັນແຖວຕົ້ນໄມ້ຫຼາຍກວ່າ ບ່ອນນີ້ເນາະ. ໃຜຢ່າລືມຊອກເດີ ຕາມຕົ້ນໝອກຕົ້ນໄມ້ບໍ່ຊິ ແຖວນີ້ກໍມີເນາະ ແຖວນີ້ກໍມີເນາະ ເປັນຮອດປີລະ. ມຸມນີ້ກໍມີຄືກັນເດີ ມຸມນີ້ກໍເດີ ແຖວນີ້ກໍມີ ແຖວຕົ້ນໄມ້ນີ້ ແຖວໝາກອາໂລນີ້ ປີນເພິ່ນປ້ອນໝາກອາໂລເພິ່ນກໍມີເນາະ. ອັນນີ້ກໍມີ ແຖວນີ້ມີສອງບ່ອນ ແຖວນີ້ເປັນຫ້ອງທີ່ມີສອງບ່ອນເນາະ ສອງບ່ອນເນາະ. ແລະ ມາເບິ່ງອີກແຖວນີ້ເນາະ ແຖວນີ້ເນາະ ລະຫວ່າງຕົ້ນໄມ້ໃຫຍ່ ເວົ້າມາຫາພຸ້ມນີ້ ຕົ້ນໄມ້ນີ້ ກັບຫຼັກກຸງນີ້ເນາະ ໃຫ້ເຮົາເຊື່ອງໄວ້ສອງບ່ອນຄືກັນ. ຕົ້ນໄມ້ໃຫຍ່ ມາຫາແຖວຫຼັກກຸງ ຕົ້ນໄມ້ແຖວນີ້ອີກສອງບ່ອນເນາະ ອັນນີ້ກໍເນາະ ສອງບ່ອນ ລວມແລ້ວເປັນສີ່ບ່ອນລະ ສີ່ບ່ອນລະ. ເອົາເບິ່ງມຸມນີ້ນຳເນາະ ມຸມນີ້ກໍເຊື່ອງຄືກັນເນາະ ມຸມນີ້ກໍມີ ມຸມນີ້ເນາະ ມຸມນີ້ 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 ຈາກນີ້ລະເນາະ ແຕ່ອັນນີ້ມານີ້ ນີ້ມານີ້ ມານີ້ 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 ຈົນຮອດນີ້ເນາະ ມີສອງບ່ອນຄືກັນເນາະ ອັນນີ້ສອງບ່ອນ ລວມແລ້ວຢູ່ແຖວນີ້ມີ 20 ພັນບໍ່ໄດ້ເນາະ ມີ 20 ພັນ 20 ພັນ ມີສອງບ່ອນ. ວັນນີ້ມີໃບ 20 ພັນ ມີ 20 ພັນຢູ່ສອງຈຸດເນາະ ມີ 20 ພັນສອງຈຸດ 20 ພັນສອງຈຸດ ຢູ່ໃສແດ່ ເຮົາຊິບອກ 20 ພັນສອງຈຸດນະ 20 ພັນສອງຈຸດນະ ຢູ່ແຖວໃດເນາະ 20 ພັນສອງຈຸດນີ້. ຕົ້ນໄມ້ໃຫຍ່ເຮົານີ້ກໍຢ່າລືມຊອກເດີ ມີເນາະ ມີແນ່ນອນເນາະ ມີແນ່ນອນ. 20 ພັນຈະຢູ່ເຂດນີ້ທຸກຄົນເນາະ ເຂດ 20 ພັນຢູ່ບ່ອນນີ້ເດີ 20 ພັນເດີ ນີ້ 20 ພັນຢູ່ລະຫວ່າງນີ້ ໄປນີ້ ໄປນີ້ ໄປນີ້ເນາະ ແລ້ວກະຂຶ້ນໄປຊັ້ນໜຶ່ງ ຊັ້ນໜຶ່ງໄປແຖວນັ້ນຫັ້ນ ມີ 20 ພັນອີກບ່ອນໜຶ່ງເນາະ ຢູ່ແຖວນີ້ຈະມີ 20 ພັນຢູ່ສອງບ່ອນເນາະ ແຖວນີ້ ແຖວນີ້ ແລ້ວກະແຖວນີ້ ມານີ້ເນາະ 20 ພັນເນາະ ບໍ່ໄດ້ຂຶ້ນສູງເນາະ 20 ພັນຈະຢູ່ຕ່ຳໆ ຂຶ້ນໄປສູງຫຼາຍ ລົບກວນລຸ້ນອ້າຍເຂົາເຈົ້າຮຽນໜັງສືເນາະ ເລີຍວ່າເອົາໄວ້ຕ່ຳໆເນາະ ເນາະ. ມາຮອດນີ້ເຮົາກໍເຊື່ອງເບິດແລ້ວເນາະ 20 ພັນສອງບ່ອນ ຢູ່ແຖວຊັ້ນໜຶ່ງ ຊັ້ນສອງລົງມາຫາຊັ້ນໜຶ່ງ ແລ້ວກະຊັ້ນໜຶ່ງມາແຖວນີ້ກໍມີ 20 ພັນອີກບ່ອນໜຶ່ງເນາະ. ຈຸດ 20 ພັນ ຈຸດເຊື່ອງ 20 ພັນຢູ່ແຖວນີ້ເດີເນາະ. ຢ່າລືມຊອກກັນ ໃຜເຫັນແລ້ວກໍເກັບໄວ້ ແລ້ວວັນພຸດເຮົາມາແລກນຳກັນເນາະ. ສຳເລັດລຽບຮ້ອຍນະ ສຳເລັດລຽບຮ້ອຍ ສຳລັບຈຸດບ່ອນແຕ່ລະຈຸດທີ່ເຮົາເຊື່ອງເນາະ. ທີ່ນີ້ມີ 20 ພັນຢູ່ສອງຈຸດເນາະ 20 ພັນຢູ່ສອງຈຸດ ຢູ່ແຖວຊັ້ນໜຶ່ງກັບຊັ້ນສອງເນາະ ບໍ່ໄດ້ຢູ່ສູງ. ເຊິ່ງຢູ່ແຖວໃດແດ່ນັ້ນ ເຮົາກໍບອກຢູ່ໃນຄລິບແລ້ວເນາະ ເກືອບແຖວຊ່ວງທ້າຍໆ ມັນຈະມີຈຸດ 20 ພັນຢູ່ສອງບ່ອນເນາະ. ໃຜຊອກເຫັນ 20 ພັນກໍດີໃຈນຳເດີເນາະ. ແລ້ວກໍເອົາມາແລກນາຍເຖົ້າເນາະ. ຢ່າລືມວ່າເຮົາແລກກັນທຸກວັນພຸດເວລາ 1 ໂມງເນາະ. ໂອ້ ໂຮງຮຽນງຽບໄດ້ໃຈຂະໜາດເລີຍ ໂຮງຮຽນ. ອ້າຍເຖົ້າຊອກເບິ່ງກ່ອນຊິໃຜຈະມາຈອບເບິ່ງ ຄິດແລ້ວນີ້ບໍ່ມີ. ເອົາ ບາຍບາຍທຸກຄົນ ແລ້ວເຈີກັນວັນພຸດ. ເອົາມາແລກເດີ ເອົາມາແລກເດີ ໃຜໄດ້ເທົ່າໃດ ໃຜໄດ້ 20,000 ໃຜໄດ້ 20,000 ເອົາມາແລກເດີ.